ຜ່ານຄອນເທັນມາຫຼາຍແບບ ແຕ່ກະຍັງບໍ່ທັນສຳເລັດ. ມື້ນີ້ຂ້ອຍຈະມາປ່ຽນຮູບແບບຄອນເທັນອີກເດີ. ຖ້າຜູ້ໃດບໍ່ເຫັນຊ່ອງປະທານລີຈອງຕຸນເຕັ້ນຍັກໆແຍັກໆກັບເດັກນ້ອຍຜີບ້າ ລະແມ່ນປ່ຽນຮູບແບບຄອນເທັນແລ້ວ ເນື່ອງຈາກວ່າມັນຕິດຂໍ້ຈຳກັດຫຼາຍຢ່າງເນາະ. ຄືເດັກນ້ອຍສອງຄົນນະ ເປັນບໍລິກາດຂ້ອຍນະ ຖ້າຂ້ອຍເອົາຄລິບໃດລົງ ມີແຕ່ເຂົາ ບໍ່ມີຂ້ອຍຢູ່ໃນກ້ອງ ມັນຈະຂຶ້ນວ່າລະເມີດຜິດກົດຫັ້ນນະ. ເພາະສະນັ້ນເຮັດໃຫ້ຄອນເທັນຂ້ອຍຄ່ອນຂ້າງຕັນເນາະ. ແລ້ວຖ້າຄອນເທັນຄ່ອນຂ້າງຕັນ ເຮົາໄປເອົາຄອນເທັນແບບອື່ນ ມັນກະຄືຊິຫຍຸ້ງຍາກເນາະ ເພາະວ່າຖ້າເອົາຄອນເທັນແບບອື່ນ ເຮົາຕ້ອງໄດ້ອອກໄປຫາສັງຄົມ ຖ່າຍບັນຍາກາດນູ້ນນີ້ນັ້ນ. ແຕ່ຕອນນີ້ຂ້ອຍຢາກເຊບຕົວເອງແລ້ວເນາະ ບໍ່ຢາກເປືອງພະລັງງານ ແບບວ່າໄປປະຈົບປະແຈງ ໄປອອກງານຈັ່ງຊີ້ຈັ່ງຊັ້ນ ເພື່ອເອົາໃຈຜູ້ນີ້ຜູ້ນັ້ນນະ. ຂ້ອຍຈະປ່ຽນຮູບແບບຄອນເທັນ ມາລົມ FC ມາລົມເພື່ອນໆທຸກຄົນຢູ່ໃນຊ່ອງຕິກຕັອກນີ້ເນາະ ປະທານລີຈອງຕຸນນີ້ ແລະຈະຖ່າຍຂໍ້ຄວາມ ຖ່າຍຄວາມຮູ້ກ່ຽວກັບບັນຫາຕ່າງໆ ຫຼືວ່າຂ້ອຍມີໂອກາດໄດ້ໄປຢາມຖອດຖອນບົດຮຽນນຳຜູ້ນີ້ຜູ້ນັ້ນ ຫຼືວ່າຜູ້ນີ້ຜູ້ນັ້ນມາຢາມ ເຮົາກໍຈະຖ່າຍເປັນຄອນເທັນລົງ. ທີ່ຫຼັກໆກໍຈະສົນທະນາກັບອັນເພື່ອນໃນຕິກຕັອກນີ້ເນາະ. ຖ້າຜູ້ໃດວ່າງກໍຄອມເມັນລົມກັນໄດ້ເດີ. ຮູ້ສຶກວ່າເຫງົາຫຼາຍ ການທີ່ອອກໄປສູ່ສັງຄົມກໍຮູ້ສຶກວ່າເຮັດໃຫ້ເປືອງພະລັງງານ ແລ້ວກໍເຮັດໄປກໍຄືວ່າບໍ່ມີຫຍັງດີຂຶ້ນເນາະ. ເພາະສະນັ້ນຊິລອງເອົາແບບນີ້ລອງເບິ່ງ ແບບວ່າຢູ່ແບບລົມກັນແບບລັກສະນະຖ່າຍທອດຄວາມຮູ້ແບບນີ້ ຜູ້ໃດມີຫຍັງກໍມາເວົ້າມາແລກປ່ຽນກັນ.